ສະບາຍດີພີ່ນ້ອງທີ່ຮັກ, ກັບມາອີກແລ້ວກັບການເຂົ້າເຝົ້າດ່ຽວຮ່ວມກັນເນາະ. ຫຼັງຈາກທີ່ເຮົາໄປພັກຜ່ອນວັນກຳມະກອນເນາະ, ຫວັງວ່າພີ່ນ້ອງໄດ້ມີຊ່ວງເວລາດີໆກັບຄົນທີ່ພີ່ນ້ອງຮັກ. ແລະ ກ່ອນຈະກັບມານະມັດສະການນຳກັນໃນມື້ອື່ນນີ້, ຂ້າພະເຈົ້າມີພະຄຳມາແບ່ງປັນຢູ່ພະຄຳດານີເອນບົດທີ 6 ໃຫ້ພີ່ນ້ອງເປີດໄປນຳກັນ. ດຽວໃຫ້ຂ້າພະເຈົ້າອະທິຖານກ່ອນເນາະ. ພະບິດາເຈົ້າຂ້າ, ຂອບຄຸນພະອົງສຳລັບວັນນີ້ທີ່ພະເຈົ້າຈະຊົງເປີດເຜີຍເລື່ອງລາວຂອງພະອົງຜ່ານຖ້ອຍຄຳທີ່ພວກເຮົາຈະໄດ້ຍິນຮ່ວມກັນ. ຂໍໃຫ້ມື້ນີ້ໃຫ້ພະເຈົ້ານຳພາພວກລູກທີ່ຈະເຂົ້າເລິກຢູ່ໃນຖ້ອຍຄຳຂອງພະຜູ້ເປັນເຈົ້າ ໂດຍການທີ່ຈະຮູ້ຈັກຫົວໃຈ ແລະ ນ້ຳພະໄທຂອງພະອົງ ແລະ ນຳພາພວກລູກທີ່ຈະເອົາຊະນະທຸກການຂັດຂວາງ, ທຸກການຕໍ່ຕ້ານ, ທຸກການກີດກັ້ນ, ທຸກການຂົ່ມເຫງ ໄປດ້ວຍການຊ່ວຍເຫຼືອທີ່ມາຈາກພະຜູ້ເປັນເຈົ້າດ້ວຍ. ລູກຈຶ່ງອະທິຖານດ້ວຍຄວາມເຊື່ອໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ດານີເອນບົດທີ 6 ຂໍ້ທີ 1. ເຈົ້າດາຣິອຸດໄດ້ຕັດສິນໃຈແຕ່ງຕັ້ງເຈົ້າແຂວງ 120 ຄົນໃຫ້ປົກຄອງທົ່ວອານາຈັກຂອງເພິ່ນ. ນອກຈາກນີ້ແລ້ວ, ເພິ່ນຍັງໄດ້ເລືອກເອົາດານີເອນກັບສອງຄົນອື່ນອີກໃຫ້ເປັນຜູ້ກວດກາລາຊະການແຜ່ນດິນ ເພື່ອດູແລ ແລະ ຮັກສາຜົນປະໂຫຍດຂອງກະສັດ. ຕໍ່ມາບໍ່ເຫິງ, ດານີເອນກໍໄດ້ສະແດງໃຫ້ເຫັນວ່າຕົນເຮັດວຽກດີກວ່າພວກກວດກາລາຊະການ ແລະ ເຈົ້າແຂວງຄົນອື່ນໆ. ຍ້ອນດານີເອນເປັນຄົນເດັ່ນນີ້ເອງ, ກະສັດຈຶ່ງພິຈາລະນາແຕ່ງຕັ້ງເພິ່ນໃຫ້ເປັນຜູ້ຮັບຜິດຊອບທົ່ວທັງອານາຈັກ. ແລ້ວຜູ້ກວດກາ ແລະ ເຈົ້າແຂວງຄົນອື່ນໆກໍພະຍາຍາມຊອກຈັບຜິດດານີເອນໃນການບໍລິຫານອານາຈັກ. ແຕ່ພວກເຂົາຈັບຜິດບໍ່ໄດ້, ເພາະດານີເອນເປັນຄົນສັດຊື່ທີ່ສຸດ ແລະ ບໍ່ໄດ້ເຮັດໃນສິ່ງທີ່ຜິດ ຫຼື ໃນສິ່ງທີ່ເສື່ອມເສຍໃດໆເລີຍ. ແລະ ຢູ່ໃນຂໍ້ທີ 7 ເນາະ, ພວກຂ້ານ້ອຍນະ ທັງໝົດຜູ້ບໍລິຫານອານາຈັກຂອງທ່ານ ຄືພວກທີ່ກວດກາລາຊະການແຜ່ນດິນ, ເຈົ້າແຂວງ, ຮອງເຈົ້າແຂວງ, ພວກຂ້າລາຊະການຄົນອື່ນໆ ໄດ້ຕົກລົງເຫັນດີກັນວ່າ ພະລາຊາສົມຄວນຈະອອກຄຳສັ່ງຢ່າງໜຶ່ງ ແລະ ໃຫ້ທຸກຄົນເຮັດຕາມຢ່າງເຂັ້ມງວດ. ໃຫ້ອອກຄຳສັ່ງວ່າໃນ 30 ວັນນີ້ ຢ່າໃຫ້ຜູ້ໃດພາວະນາອະທິຖານຂໍສິ່ງໃດຈາກພະ ຫຼື ຄົນໃດໆທັງສິ້ນ, ເວັ້ນແຕ່ຂໍຈາກພະລາຊາເທົ່ານັ້ນ. ຜູ້ໃດຜູ້ໜຶ່ງທີ່ຝ່າຝືນຄຳສັ່ງນີ້ຈະຖືກໂຍນເຂົ້າໄປໃນຖ້ຳສິງ. ຫຼັງຈາກນັ້ນ ດານີເອນກໍໄດ້ຮູ້ຂ່າວນີ້ແລ້ວ. ສິ່ງທີ່ດານີເອນເຮັດຢູ່ໃນຂໍ້ທີ 10 ລາວໄດ້ກັບຄືນເມືອເຮືອນຂອງລາວ ແລະ ໃນຫ້ອງຊັ້ນເທິງໃນເຮືອນຂອງລາວນັ້ນ ມີປ່ອງຢ້ຽມຢູ່ສາມປ່ອງ ປິ່ນໜ້າໃສ່ນະຄອນເຢຣູຊາເລັມ. ຢູ່ທີ່ນັ້ນ ດັ່ງທີ່ເຄີຍປະຕິບັດມາ, ດານີເອນໄດ້ຄຸກເຂົ່າລົງຕໍ່ໜ້າປ່ອງຢ້ຽມທີ່ໄຂໄວ້, ພາວະນາອະທິຖານ ແລະ ໂມທະນາຂອບພະຄຸນຕໍ່ພະຜູ້ເປັນເຈົ້າຂອງເພິ່ນ ວັນລະສາມເທື່ອ ດັ່ງທີ່ເພິ່ນເຄີຍປະຕິບັດມາກ່ອນ. ເນາະ ພີ່ນ້ອງ, ຂ້າພະເຈົ້າຢາກຖາມພີ່ນ້ອງວ່າ ພີ່ນ້ອງເຄີຍພົບສິງໂຕໃນຊີວິດຂອງພີ່ນ້ອງບໍ່? ມັນອາດຈະມາໃນຮູບແບບທີ່ຄົນພະຍາຍາມຂົ່ມເຫງ, ຈັບຜິດ, ເຮັດໃຫ້ເຮົາມີຄວາມສັ່ນຄອນທາງດ້ານສັນຕິສຸກ, ຄວາມເຊື່ອ ແລະ ອະນາຄົດຂອງເຮົາ. ສິງໂຕນີ້ມັນມາ ອາດຈະບໍ່ໄດ້ເປັນສິງໂຕທີ່ມາຂະເໝືອບ ຫຼືວ່າຖ້ຳສິງທີ່ເຮົາຈະຕ້ອງຕົກໄປຢູ່, ແຕ່ມັນມາໃນຮູບແບບຄວາມຮູ້ສຶກກົດດັນ, ການຂົ່ມເຫງ, ການຕໍ່ຕ້ານ, ຄວາມຢ້ານ ແລະ ຄວາມບໍ່ແນ່ນອນ. ເລື່ອງລາວຂອງດານີເອນນີ້ສະແດງໃຫ້ເຮົາເຫັນເຖິງການທີ່ເຮົາຈະຢືນຢັດຢູ່ໃນຄວາມເຊື່ອຢ່າງໝັ້ນຄົງ, ເຖິງວ່າເຮົາຈະຕົກຢູ່ໃນສະຖານະການທີ່ຖືກຄົນໂຍນເຮົາລົງຖ້ຳສິງກໍຕາມ. ດານີເອນ, ເລື່ອງລາວຂອງລາວສະແດງໃຫ້ເຮົາເຫັນ ໃນຂະນະທີ່ລາວຕົກຢູ່ໃນຖ້ຳສິງໂຕນັ້ນ, ລາວມີຄວາມສັດຊື່ໃນຄວາມກົດດັນທີ່ລາວປະເຊີນ. ເມື່ອລາວຕ້ອງປະເຊີນກັບຄວາມຕາຍ, ດານີເອນໄດ້ຈົດຈຳເຖິງຄວາມມຸ່ງໝັ້ນທີ່ລາວມີຕໍ່ອົງພະຜູ້ເປັນເຈົ້າໃນການພາວະນາອະທິຖານ ແລະ ເຊື່ອຟັງພະອົງ. ແລະ ພະຄຳຕອນນີ້ໄດ້ສອນເຮົາທີ່ຈະເອົາຊະນະການຂົ່ມເຫງ, ການຈັບຜິດ, ຄຳລໍ້ລວງ ຫຼື ການຂົ່ມຂູ່ຈາກຄົນອື່ນໄດ້ ກໍຍ້ອນຄວາມເຊື່ອ. ຄວາມເຊື່ອສາມາດພາເຮົາເອົາຊະນະຄວາມຢ້ານໄດ້. ສອງຢ່າງທີ່ເຮົາຈະຮຽນນຳກັນຈາກຊີວິດຂອງດານີເອນຢູ່ບົດທີ 6 ນີ້ ຄືອັນທຳອິດ, ຄວາມສັດຊື່ໃນການເຊື່ອຟັງ. ດານີເອນ ໄດ້ສະແດງໃຫ້ເຮົາເຫັນເຖິງຄວາມສັດຊື່ທີ່ຈະເຮັດສິ່ງທີ່ລາວໄດ້ປະຕິບັດຕໍ່ອົງພະຜູ້ເປັນເຈົ້າມາເປັນເວລາດົນນານ, ກໍຄືການພາວະນາອະທິຖານ, ການໂມທະນາຂອບຄຸນອົງພະຜູ້ເປັນເຈົ້າວັນລະສາມຄັ້ງ, ເຖິງແມ່ນວ່າກະສັດດາຣິອຸດເນາະ ແຕ່ງຕັ້ງກົດໝາຍອອກມາ ຢ່າໃຫ້ໃຜໄປນະມັດສະການພະອື່ນ, ຜ່ານການຍຸແຍ່ເນາະ ຂອງພວກຂ້າລາຊະການຂອງເພິ່ນຫັ້ນ, ແຕ່ໃຫ້ນະມັດສະການພຽງແຕ່ລາວເທົ່ານັ້ນ. ດານີເອນກໍເລີ່ມຕົ້ນໃນການທີ່ກັບເມືອເຮືອນເນາະ ແລ້ວກໍໄປເຮັດໃນສິ່ງທີ່ລາວໄດ້ເຮັດມາປະຈຳເລື້ອຍໆ, ເປີດປະຕູປ່ອງຢ້ຽມ ແລ້ວກໍຫັນໜ້າໃສ່ກຸງເຢຣູຊາເລັມ ແລ້ວກໍອະທິຖານຫາພະຜູ້ເປັນເຈົ້າໃນແຕ່ລະວັນເປັນເວລາສາມຄັ້ງ ແລະ ໂມທະນາຂອບຄຸນພະເຈົ້າ. ຄວາມເຊື່ອຟັງຂອງດານີເອນບໍ່ໄດ້ອີງໃສ່ຄວາມສະບາຍ ຫຼື ຄວາມປອດໄພທີ່ລາວຢູ່, ແຕ່ລາວເຊື່ອຟັງພະເຈົ້າມາຕັ້ງແຕ່ທຳອິດທີ່ລາວໄດ້ຮູ້ຈັກພະອົງ ແລະ ມັນເປັນຄວາມສຳພັນທີ່ລາວໄດ້ສ້າງກັບພະຜູ້ເປັນເຈົ້າມາແຕ່ດົນນານແລ້ວ ແລະ ມັນບໍ່ໄດ້ເກີດຂຶ້ນຍ້ອນວ່າເມື່ອລາວພົບບັນຫາ ລາວຈຶ່ງອະທິຖານພະເຈົ້າ, ບໍ່ແມ່ນ. ແຕ່ລາວໄດ້ອະທິຖານກັບພະຜູ້ເປັນເຈົ້າ, ລາວໄດ້ສ້າງຊີວິດ ຄືການອະທິຖານກັບພະຜູ້ເປັນເຈົ້າ, ໄວ້ວາງໃຈກັບພະເຈົ້າ, ໂມທະນາຂອບພະຄຸນພະຜູ້ເປັນເຈົ້າ ກ່ອນທີ່ລາວຈະຕົກຢູ່ໃນແຜນການຂອງຄົນທີ່ຢາກຈັບຜິດລາວແລ້ວເນາະ. ສະນັ້ນ ເຮົາທີ່ໃຊ້ຊີວິດໃນປັດຈຸບັນນີ້ ເຮົາຈະເລືອກທີ່ຈະຊື່ສັດກັບພະເຈົ້າແບບໃດ ຫຼື ສັດຊື່ກັບພະເຈົ້າແບບໃດ? ເຖິງວ່າບໍ່ມີຄົນເຫັນຢູ່ບ່ອນເຮັດວຽກຂອງເຮົາເນາະ, ເຮົາຈຶ່ງຈະເລືອກຊື່ສັດ ເຖິງແມ່ນວ່າມັນອາດຈະບໍ່ໄດ້ມາໃນການໂປຣໂມດກໍຕາມ. ເຮົາຈະເລືອກທີ່ຈະໃຫ້ຖ້ອຍຄຳຂອງພະຜູ້ເປັນເຈົ້າເປັນສິ່ງທີ່ເຮົາຍຶດໝັ້ນໃນຊີວິດ, ເຖິງວ່າມີຄົນອື່ນບໍ່ເຫັນດີກໍຕາມ. ເຮົາຍັງຈະເລືອກທີ່ຈະສືບຕໍ່ຍ່າງຢູ່ໃນຄວາມເຊື່ອ ແລະ ປະຕິບັດຕາມສິ່ງທີ່ເຮົາເຊື່ອຖືໃນພະເຈົ້າ, ການນະມັດສະການ, ອະທິຖານ, ການອ່ານພະຄຳພີ, ການອົດອາຫານ, ເຖິງແມ່ນວ່າມີຄົນມາເຍາະເຍີ້ຍ ຫຼື ຕັ້ງຄຳຖາມໃຫ້ກັບເຮົາກໍຢ່າ. ຄວາມສັດຊື່ໃນການເຊື່ອຟັງ ມັນຕ້ອງມາດ້ວຍການເຮັດປະຈຳ, ເຮັດດ້ວຍຄວາມກ້າຫານ, ເຮັດແລ້ວເຮັດອີກ ແລະ ເຮົາມຸ່ງໝັ້ນທີ່ເຮົາຈະອຸທິດຕົນຕໍ່ອົງພະຜູ້ເປັນເຈົ້າເໜືອກວ່າສິ່ງອື່ນໃດ. ບາງຄັ້ງຄວາມສັດຊື່ຂອງເຮົາ ມັນຈະຕ້ອງເກີດຂຶ້ນໃນຍາມທີ່ເຮົາຫຍຸ້ງຍາກ, ແຕ່ເຮົາກໍເຊື່ອວ່າພະເຈົ້າໄດ້ຮັບກຽດເມື່ອພະອົງໄດ້ເຫັນເຮົາທີ່ຈະຍຶດໝັ້ນຄົງຢູ່ໃນຄວາມເຊື່ອ. ດັ່ງນັ້ນ ຢາກໃຫ້ພີ່ນ້ອງທັງຫຼາຍຍຶດໝັ້ນຄົງຢູ່ໃນຄວາມເຊື່ອຂອງອົງພະຜູ້ເປັນເຈົ້າທຸກໆວັນ. ບໍ່ເປັນພຽງແຕ່ໃນຍາມທີ່ຄົນເຫັນ, ເຖິງວ່າຄົນບໍ່ເຫັນ, ເຮົາກໍຈະສັດຊື່ຕໍ່ອົງພະຜູ້ເປັນເຈົ້າ. ເຖິງວ່າມັນຈະຕ້ອງໃຊ້ເວລາໃນການທີ່ເຮົາຈະຕ້ອງຜ່ານຜ່າເນາະ ຄວາມທ້າທາຍນັ້ນໄປກໍຢ່າ. ແລ້ວມື້ນີ້ເດ ມີອັນໃດແດ່ທີ່ພີ່ນ້ອງສາມາດສ້າງ ຫຼື ເຮັດໄດ້ ເພື່ອຈະເຮັດໃຫ້ພີ່ນ້ອງໄດ້ມີຄວາມສັດຊື່ຕໍ່ອົງພະຜູ້ເປັນເຈົ້າ ກ່ອນທີ່ພີ່ນ້ອງຈະເຈີກັບການຕໍ່ຕ້ານ, ອຸປະສັກ, ບັນຫາ ຫຼື ການຂົ່ມເຫງ? ອັນສຸດທ້າຍກໍແມ່ນຊີວິດທີ່ເຕັມລົ້ນໃນຄວາມເຊື່ອຜ່ານການຊ່ວຍກູ້ຂອງພະເຈົ້າ. ຊີວິດທີ່ເຕັມລົ້ນໃນຄວາມເຊື່ອຜ່ານການຊ່ວຍກູ້ຂອງພະເຈົ້າ. ເຮົາເຫັນຢູ່ໃນຂໍ້ທີ 21 ຫຼັງຈາກນັ້ນທີ່ດານີເອນຖືກໂຍນລົງໄປໃນຖ້ຳສິງເນາະ ເພາະວ່າລາວນະມັດສະການພະເຈົ້າເນາະ ແລ້ວພວກບັນດາສັດຕູນັ້ນກໍໄດ້ວາງແຜນໄປຟ້ອງກັບກະສັດດາຣິອຸດ, ລາວກໍເລີຍຖືກຈັບໄປໂຍນຢູ່ໃນຖ້ຳສິງ ເພາະວ່າລາວໄດ້ອອກຄຳສັ່ງແລ້ວນັ້ນເລີຍເນາະ. ແລະ ຢູ່ໃນຂໍ້ທີ 21 ດານີເອນຕອບວ່າ ຂໍໃຫ້ພະລາຊາຈົ່ງໝັ້ນຍືນຕະຫຼອດໄປເຖີດ. ຂໍພະເຈົ້າໄດ້ໃຊ້ເທວະດາຂອງພະອົງມາອັດປາກສິງໄວ້ ເພື່ອບໍ່ໃຫ້ມັນທຳຮ້າຍຂ້ານ້ອຍ. ຂ້າແດ່ພະລາຊາ, ພະເຈົ້າໄດ້ເຮັດດັ່ງນີ້ ຍ້ອນພະອົງຮູ້ວ່າຂ້ານ້ອຍບໍ່ມີຄວາມຜິດຫຍັງ ແລະ ຂ້ານ້ອຍກໍບໍ່ໄດ້ເຮັດຜິດຫຍັງຕໍ່ທ່ານ. ເຫັນບໍ່? ດານີເອນ ເຖິງວ່າລາວຈະໄດ້ຖືກໂຍນລົງໄປໃນຖ້ຳສິງແທ້ໆ, ແຕ່ຄວາມອັນຕະລາຍນັ້ນບໍ່ໄດ້ມີຜົນເຮັດໃຫ້ລາວຕົກຢູ່ໃນການທີ່ຖືກສິງກິນເລີຍ, ເພາະວ່າພະເຈົ້າຫຍັງ? ໄດ້ເປັນຜູ້ຊ່ວຍລາວອັດປາກສິງ. ພະເຈົ້າບໍ່ໄດ້ເຮັດໃຫ້ລາວເຈັບເລີຍ. ສະນັ້ນຄວາມໝັ້ນໃຈທີ່ເຮົາມີບໍ່ແມ່ນມີໃນຕົວເອງວ່າເຮົາເຮັດໄດ້, ແຕ່ມີໃນພະເຈົ້າອົງຊົງລິດທານຸພາບທີ່ສາມາດເຮັດໃນສິ່ງທີ່ມັນຄືເບິ່ງຊິເປັນໄປບໍ່ໄດ້. ເຮົາຕົກຢູ່ໄປໃນຖ້ຳສິງ, ເຮົາກໍຊິຖືກສິງກິນເຮົາ, ຂະເໝືອບເຮົາເນາະ. ແຕ່ເມື່ອດານີເອນຖືກໂຍນລົງໄປໃນຖ້ຳສິງ, ພະເຈົ້າປິດປາກສິງ ແລະ ພະເຈົ້າຊ່ວຍເຫຼືອລາວ ໃນທາງທີ່ອັດສະຈັນ ທີ່ມະນຸດບໍ່ສາມາດເຮັດໄດ້. ເມື່ອເຮົາເວົ້າເຖິງຄວາມເຊື່ອ, ເຮົາກຳລັງບອກວ່າເຮົາໄວ້ວາງໃຈໃນພະເຈົ້າ, ໃນການຊ່ວຍກູ້ຂອງພະອົງ, ແທນທີ່ຈະໄວ້ວາງໃຈຕົວເອງ, ແຕ່ເຮົາໄວ້ວາງໃຈພະເຈົ້າເຖິງຜົນຮັບທີ່ເຮົາຍັງບໍ່ເຫັນກໍຕາມ, ເຮົາຍັງຈະເຊື່ອພະເຈົ້າໄປທຸກໆວັນ. ດານີເອນໄດ້ເຊື່ອວາງໃຈພະເຈົ້າກ່ອນລາວທີ່ຈະເຫັນການອັດສະຈັນເກີດຂຶ້ນ. ສະນັ້ນ, ຂ້າພະເຈົ້າຢາກໜູນໃຈໃຫ້ພີ່ນ້ອງໄດ້ໄວ້ວາງໃຈໃນພະເຈົ້າ, ເຖິງວ່າຕອນນີ້ພີ່ນ້ອງອາດຈະພົບກັບຄວາມບໍ່ແນ່ນອນ, ອະທິຖານເພື່ອການຢຽວຢາຮັກສາ, ອະທິຖານເພື່ອການຊ່ວຍກູ້ທີ່ມາຈາກພະເຈົ້າໃນເລື່ອງການເງິນ, ໃຫ້ພີ່ນ້ອງວາງໃຈພະເຈົ້າ, ໃຫ້ພີ່ນ້ອງຍັງຢູ່ໃນຄວາມສະຫງົບ, ເຖິງວ່າໃນອະນາຄົດມັນເບິ່ງຄືບໍ່ແນ່ນອນກໍຢ່າ. ໃຫ້ພີ່ນ້ອງໄດ້ຍຶດໝັ້ນຄົງຢູ່ໃນຄວາມເຊື່ອໂດຍການອະທິຖານ, ເຖິງແມ່ນວ່າຄວາມເຊື່ອທີ່ເຮົາມີໃນອົງພະຜູ້ເປັນເຈົ້າ ໃນຜ່ານການອະທິຖານນີ້ ເຮົາຍັງບໍ່ໄດ້ຮັບຄຳຕອບເທື່ອ, ເຮົາຈະສືບຕໍ່ອະທິຖານ. ການທີ່ເຮົາມີຊີວິດທີ່ເຕັມລົ້ນໃນຄວາມເຊື່ອ ມັນຈະນຳພາເຮົາໃຫ້ມີສັນຕິສຸກໃນການກົດດັນ, ໃຫ້ມີຄວາມກ້າຫານໃນຄວາມບໍ່ແນ່ນອນ ແລະ ໃຫ້ມີຄວາມເຊື່ອວາງໃຈວ່າພະເຈົ້າຄອບຄອງທຸກຢ່າງ. ບາງຄັ້ງກໍຄືເຮົາກໍເປັນເໝືອນກັບດານີເອນເນາະ, ຊີວິດຂອງເຮົາກໍຈະກາຍເປັນຄຳພະຍານ ເຮັດໃຫ້ຄົນອື່ນໄດ້ເຫັນພະເຈົ້າ. ແລະ ເຮົາເຫັນຢູ່ໃນຂໍ້ທີ 23 ກະສັດມີຄວາມຊົມຊື່ນຍິນດີທີ່ສຸດ, ຈຶ່ງສັ່ງໃຫ້ດຶງດານີເອນຂຶ້ນມາຈາກຖ້ຳ. ສະນັ້ນພວກເຂົາຈຶ່ງດຶງເອົາດານີເອນຂຶ້ນມາ ແລະ ເຫັນວ່າເພິ່ນບໍ່ໄດ້ຖືກທຳຮ້າຍແຕ່ຢ່າງໃດ, ເພາະເພິ່ນໄວ້ວາງໃຈໃນພະເຈົ້າຂອງເພິ່ນ. ເອແມນ. ເຮົາເຫັນການອັດສະຈັນເກີດຂຶ້ນ ແລະ ພະເຈົ້າກໍໄດ້ໃຊ້ເຫດການນັ້ນເພື່ອໃຫ້ກະສັດໄດ້ເຫັນພະເຈົ້າທຳງານ. ຢາກໃຫ້ພີ່ນ້ອງເຊື່ອໄວ້ວາງໃຈໃນພະເຈົ້າໝົດໃຈ, ເຖິງວ່າພີ່ນ້ອງຈະຕົກຢູ່ໃນຄວາມລຳບາກ, ຂໍໃຫ້ຄວາມເຊື່ອທີ່ພີ່ນ້ອງມີເປັນພະຍານໃຫ້ກັບຄົນອື່ນໄດ້ມານະມັດສະການພະເຈົ້າ. ມີຫຍັງແດ່ທີ່ພີ່ນ້ອງສາມາດເຮັດໄດ້ເພື່ອຈະຢືນຢັດຢູ່ໃນຄວາມເຊື່ອ ເພື່ອຮັບມືກັບການຕໍ່ຕ້ານ ຫຼື ຄວາມຢ້ານທີ່ພີ່ນ້ອງເຈີເນາະ? ພີ່ນ້ອງອະທິຖານກັບພະເຈົ້າ, ຂໍໃຫ້ພະເຈົ້າເປີດເຜີຍຄຳຕອບ. ສະນັ້ນເລື່ອງລາວຂອງດານີເອນສອນໃຫ້ເຮົາຢືນຢັດໃນຄວາມໝັ້ນຄົງໃນຄວາມເຊື່ອ, ຖວາຍກຽດແດ່ພະເຈົ້າ ແລະ ໃຫ້ສະຖານະການນັ້ນເປັນເຫດຜົນທີ່ຈະພາເຮົາໃຫ້ເຫັນລິດທານຸພາບຂອງພະເຈົ້າ ແລະ ເຮັດໃຫ້ຄົນອື່ນເຫັນລິດທານຸພາບຂອງພະເຈົ້າທີ່ເຮົານະມັດສະການ. ຖ້ຳສິງໂຕທີ່ເຮົາຈະຕ້ອງຕົກໄປ ມັນມີແທ້ພີ່ນ້ອງ, ແຕ່ພະເຈົ້າຂອງເຮົາດຳລົງຢູ່ຕະຫຼອດໄປເປັນນິດແນ່ນອນ ແລະ ຈະຢູ່ຄຽງຂ້າງເຮົາທຸກໆສະຖານະການໃນຊີວິດ. ຂໍໃຫ້ເຮົາຮ່ວມໃຈກັນອະທິຖານ. ຂ້າແດ່ອົງພະບິດາເຈົ້າ, ຂອບຄຸນພະອົງສຳລັບເລື່ອງລາວຂອງດານີເອນທີ່ໄດ້ເປັນຕົວຢ່າງໃຫ້ເຮົາເຫັນໃນການໃຊ້ຊີວິດດ້ວຍຄວາມເຊື່ອວາງໃຈໃນພະອົງໝົດຫົວໃຈ ທີ່ຈະບໍ່ຢຸດຢ່ອນໃນການພາວະນາອະທິຖານ. ຂອບຄຸນອົງພະຜູ້ເປັນເຈົ້າ, ເຖິງແມ່ນວ່າພວກລູກຍັງບໍ່ເຈີບັນຫາ, ເຈີການຂົ່ມເຫງ, ເຈີຄວາມທ້າທາຍ, ເຮົາຍັງຈະຍິ່ງສ້າງກ້າມຊີ້ນແຫ່ງການເຕີບໂຕໃນຄວາມເຊື່ອ ຜ່ານການອະທິຖານ, ຜ່ານການອົດອາຫານ, ຜ່ານການນະມັດສະການ, ຜ່ານການຮຽນຖ້ອຍຄຳຂອງພະເຈົ້າ. ເພາະວ່າເມື່ອໃດທີ່ພວກລູກຕົກຢູ່ໃນຄວາມຫຍຸ້ງຍາກ, ພວກລູກຈະໃຫ້ສິ່ງນັ້ນມາເປີດເຜີຍໃຫ້ກັບພວກລູກເຫັນວ່າພະເຈົ້າຢູ່ຄຽງຂ້າງພວກລູກສະເໝີ. ສອນພວກລູກດ້ວຍທີ່ຈະເຊື່ອວາງໃຈໃນພະອົງທຸກໆສະຖານະການ. ເຖິງແມ່ນວ່າພວກລູກຈະຕົກຢູ່ໃນຄວາມທ້າທາຍ, ພວກລູກຈະມີສັນຕິສຸກ ແລະ ຂໍພະເຈົ້າມອບຄວາມກ້າຫານໃຫ້ລູກປະເຊີນໜ້າກັບສິງໂຕໃນຊີວິດຂອງພວກລູກ ໄປດ້ວຍຄວາມໄວ້ວາງໃຈວ່າພະເຈົ້າຈະສະຖິດຢູ່ຄຽງຂ້າງລູກ. ຂໍພະເຈົ້າເປັນຜູ້ທີ່ຊ່ວຍກູ້ ແລະ ເປັນຜູ້ທີ່ປົກປ້ອງຊີວິດຂອງລູກໃນແຕ່ລະວັນດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ຂໍພະເຈົ້າອວຍພອນ ແລະ ພົບກັນມື້ອື່ນ.